ໂອ້ ທຸກຄົນ ເບິ່ງເລີຍ ສັງກະສີ ຄົນທີ່ວ່າຕາຍໃໝ່ໆ ທຸກຄົນ. ອັນນີ້ທຸກຄົນ ອັນນີ້ກໍຈະເປັນບ່ອນທີ່ເຂົາເຈົ້າຈະເອົາໄວ້ຟືນຂອງຄົນທີ່ວ່າຕາຍແລ້ວທຸກຄົນ ແລະ ໂຕນີ້ກໍເປັນເຮືອນຂອງຜີທຸກຄົນ ທີ່ຈະເອົາໄວ້ ຖ້າວ່າເຂົາເຈົ້າແບບໄຮ່ງົວ ຫຼື ໄຮ່ຄວາຍ ເຂົາເຈົ້າຈະເອົາໄວ້ຈຸດນີ້ ແລ້ວກະຈຸດນີ້ກະເປັນຄອກ ເປັນຄອກຂອງ ເອີ້ນວ່າຜີຄົນທີ່ວ່າຕາຍທຸກຄົນ. ເອົາ ສະບາຍດີ ແລ້ວກະສະຫວັດດີ FC ທຸກຄົນ. ມື້ນີ້ກະບ່າວວົງກະຊິໄປເອົາບຸນທຸກຄົນ ເອົາບຸນ ຊິໄປຂຸດຂຸມບ່ອນຊິຝັງຜີທຸກຄົນ. ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ ເພາະວ່າໃນໝູ່ບ້ານອາລອງ ມີຄົນເສຍຊີວິດທຸກຄົນ ກະເປັນຍາດຕິພີ່ນ້ອງຂອງບ່າວວົງ ກະແມ່ນວ່າໄດ້ທຸກຄົນ. ຕອນນີ້ກະເຮົາກະຊິໄດ້ໄປແບບໄປຂຸດຂຸມທຸກຄົນ. ໄປ ຈັ່ງໃດກະໄປຕິດຕາມຮັບຊົມນຳກັນທຸກຄົນ ວ່າເຂົາເຈົ້າຊິຂຸດຢູ່ໃສ ເພາະວ່າບ່ອນທີ່ເຂົາເຈົ້າຂຸດນີ້ນະ ມັນເປັນບ່ອນທີ່ມັນຂຸມແຕ່ເກົ່າທຸກຄົນ ຂຸມທີ່ວ່າຢູ່ມັນຕິດໆກັບຄົນທີ່ຕາຍແຕ່ເກົ່ານະ. ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ. ເອົາ ຕອນນີ້ກະເຂົ້າປ່າແລ້ວທຸກຄົນ ເຂົ້າປ່າເຂົ້າດົງແລ້ວ. ຈຸດນີ້ກະຄືຈຸດທີ່ເຂົາເຈົ້າອະນຸລັກບໍ່ໃຫ້ຖາງປ່າທຸກຄົນ ຍ້ອນວ່າບ່ອນທີ່ເຂົາເຈົ້າຈະໄປຝັງຜີ ບ່ອນທີ່ຜູ້ໃດຕາຍ ຜູ້ໃດເສຍຊີວິດ ກະເຂົາເຈົ້າກໍມາຝັງຈຸດດົງຢູ່ນີ້ແຫຼະທຸກຄົນ. ເບິ່ງມັນງຽບໆລະແຕ່ເຊົ້າໆທຸກຄົນ ຕາເວັນກະກຳລັງຊິຂຶ້ນ. ໂອ້ ແຖວນີ້ມັນເປັນປ່າດົງໃຫຍ່ທຸກຄົນ ເບິ່ງ ຂະໜາດຕົ້ນໄມ້ກະຍັງບັກໃຫຍ່ເລີຍ. ນີ້ ອັນນີ້ຄືຊິແມ່ນທາງໄປຝັງຜີຕອນນັ້ນທຸກຄົນ. ຮະ? ໂອ້ ຣິງໆລະ ນັ້ນແຫຼະ ຕົວຈິລະ. ທາງນີ້ມັນໄກກວ່າທຸກຄົນ ທາງນີ້ມັນໄກກວ່າ ແຕ່ວ່າມັນຢ້ານແບບຖືກຫຼັງຄາເຮືອນຫັ້ນນະ ເວລາເຂົາເຈົ້າຊິຫາມມາຄົນຕາຍແລ້ວ ຢ້ານມັນຖືກກັບຫຼັງຄາເຮືອນເຂົາ ເຂົາເຈົ້າກະເລີຍແບບມາທາງລັດທາງນີ້ທຸກຄົນ ທາງໂຮງຮຽນນີ້. ເອົາ ຈັ່ງໃດກະຕິດຕາມຮັບຊົມນຳກັນທຸກຄົນ ເຂົາເຈົ້າຂຸດແບບໃດ ມັນເລິກສ່ຳໃດ ເພາະວ່າແຕ່ລະໝູ່ບ້ານມັນບໍ່ຄືກັນທຸກຄົນ. ໂອ້ ເພາະວ່າມັນເປັນຫຼາຍປີແລ້ວທຸກຄົນ ທີ່ເຂົາເຈົ້າແບບບໍ່ມີຄົນຕາຍໃນໝູ່ບ້ານນີ້. ໂອ້ ມີຄຸທຸກຄົນ. ເຖິງມືຕົ້ນໄມ້ບໍ່? ສັງກະສີ. ໂອ້ ທຸກຄົນ ເບິ່ງເລີຍ ສັງກະສີ ຄົນທີ່ວ່າຕາຍໃໝ່ໆທຸກຄົນ ຫາກະຕາຍຫວ່າງປີນີ້ແຫຼະ. ເບິ່ງສັງກະສີຍັງສີເຫຼືອງໆທຸກຄົນ ບໍ່ຮູ້ວ່າເຂົາເຈົ້າຊິໄປຂຸດໄປທາງໃດ. ຕອນນີ້ກະກຳລັງຫາຈຸດທີ່ບ້ານຫຼັງນັ້ນທຸກຄົນ ຫາຈຸດທີ່ບ້ານຫຼັງນັ້ນທີ່ເຂົາເຈົ້າໄປຝັງມັນຈຸດໃດ ເພາະວ່າເວລາໄປຝັງຜີນີ້ນະ ມັນຄອບຄົວຫຼັງນັ້ນຕ້ອງຢູ່ແບບຕິດໆກັນທຸກຄົນ. ຄືຊິແມ່ນຈຸດນີ້ແຫຼະນີ້ ອັນນີ້ກະແມ່ນເບິດທຸກຄົນ. ຈຸດນີ້ກະຊິແມ່ນຂຸມຜີ ເຫັນບໍ່ ມັນຈະມີເຄື່ອງຫຼາຍໆ. ນັ້ນລະປີ້ງມຸ້ຍຫວາ? ຄຸມຜີຄືເກົ່າທຸກຄົນ. ມຸງນີ້ໃໝ່ໆເລີຍທຸກຄົນ. ໂອ້ ຄັນໄປຜູ້ດຽວນີ້ຕາຢ້ານ ຕາຢ້ານຄັກເລີຍ. ເບິ່ງແກ້ວ ແກ້ວເຫຼົ້າແກ້ວເບຍນີ້. ໂອ້ ປີ້ງມຸ້ຍນອນນະ ຕະໄມ້ທາງ ຮະ? ກໍມາໃຫ້ ເຕະກໍມາໃຫ້ ແຕ່ມາໃຫ້ ມານະ ກໍໃສ່ກັນນະ ໃສ່ກັນໄດ້ບໍ່? ໂອ້ ປີ 2 ແມັດພໍດີ ປີ 2 ແມັດ ປີ 2 ແມັດ ປີ 2 ແມັດເລີຍ ຕະນາຈຸເຕ ເອິງມຸ້ຍເກ ຕະເລີ ຕະ ອີກໝົດນະ ເຮັດໜັກໃນຕະເລີນະ ປະໜານຕາງ ປະໜານຈຸກຕາງ ປະໂລເດີສະປາງເກ ແບບກະຈຸກລະ ໃນມີຈຸກ ເຕະຈຸກ ຈຸກມັນ ຈຸມໄລ ຈຸມໄລ ສະແດງວິລິຍາຕາງຮະ ວິລະຫາຍທີຮະ ຈຸມໄລ ໃຫ້ລຳເຈິງຕິ ມາຈຸມໄປມັນເກະ ເນາະ ຕັດເລີຍ ແຕ່ວ່າຕິຫາເຈາະ ປະມານ 2 ແມັດຫວາ? ຂຸດເລິກນີ້ປະມານ 50 ເຊັນເນາະ ຫຼືວ່າ 40 ເຊັນບໍ່? ປີແບັດເຣໄວ້ແຕ່ເທື່ອອຽນ ນະຈາລະຕະນາ ມຸກັນຕູນ ມຸກັນຕູນນະຈາລະ ປະໄນໄວ້ລະ ບຣາມໄວ້ລະ ແປະໃນໄວ້ລະ ແປະໃນໄວ້ລະ ບຣາມໄວ້ລະ ເວລາຢາຍປີ ແປະຕັ້ງໄວ້ ຊິໃຫ້ໂຕະສີ່ອັນເນາະ. ຕ່າງ ລຶງຢູ່ນີ້ ລຶງແລ້ວຕົວະ ເກັບຫຼາຍຕິ ໝູ່ນະນາ ໝູ່ນະນາ.ໂອ້ ປືດອອກໄກ. ຮາກໄມ້ທຸກຄົນ ຮາກໄມ້ບັກໃຫຍ່ເລີຍ. ປີ້ງເລີຍ ມຸກອັນເມືອດເນີ ປີ້ງເລີຍ ປີ້ງ ປີ້ງເດ້ ໂຕເລີຍ ຢາວຕະກະປິ ປີ້ງວ່າຢາວອັນເມືອດ ປີ້ງເລີຍ ປີ້ງໝູກະປິກໍອັນຣິງໆ ໂອ້ ປີ້ງໝູກອັນເມືອດ ກະເທົາໄປ ແບບໝູກອັນເມືອດໄນ ໂຕນຣິງ ປີ້ງໝູກອັນເມືອດ ໝູກະປິອ່ອນບັນໆ ອາໂຍ ຢາວ ອນຣິງໆ ໄປຢາກ ເອະ ກໍໄດ້ ບໍ່ຫົວຈິບລັອກມັນໂບແລ່ນ. ໂອ້ຍ ຮຽບເຣງກັນ ໃຫ້ກະບອກຕະໄປ ກາ 10 ປາຍໂລ ໂອ້ ເກີບັດ 10 ປາຍໂລ. ວ່າ ເອີ ເອົາລົດເນຍນຳແຮດ ປີ້ງໝູກັນເມືອດ ປີ້ງໝູ ບໍ່ທຳຫຍັງ ປີ້ງໝູກັນເມືອດນີ້ ອໍ ນັ້ນໆ ຊ່ວຍນັ້ນນະ ໄປ ເຮີ້ມ ເວີ ຫຼັງກາທາກ ເອົາ ປີ້ງໝູກັນເມືອດ ເອີ ບໍ່ຮັບຍົວ ບາຍໃນປີ ຕະແນນ ປີນີ້ ເອົາ ຍົກຄົນຄວ້າເນຍຕະແນນ ຈ່ອເນຍ. ເຮີ້ຍ ໄປ ໄປ ກວຍຊອກ ກວຍຊອກ ຢ່າປີ້ງໝູກັນເມືອດນະ ເວລາປີ້ງໝູກັນເມືອດ ເວລາເຕະໝູກັນເມືອດເກ ເຕະຈານເນີ ເນີ ອີກໝວຍ. ເບິ່ງເຈເຣໃນເຈຫາລະຫັ້ນ. ສະເບີດເຈເຣເຂົາກໍກລູ. ຫາຍກໍຕົວນີ້ ຫາຍດອກນີ້ຫອມ. ເອີ ປະຈາຍແມັດ. ຕອນນີ້ກໍເອົາອອກແລ້ວທຸກຄົນ ຮາກໄມ້ ຄືຊິແມ່ນຮາກໄມ້ນີ້ແຫຼະ ພຸ້ນ ຮາກໄມ້ທີ່ມັນຢູ່ນີ້ນະທຸກຄົນ ຊິແມ່ນປີນັ້ນລະ 2 ແມັດໜຶ່ງບໍ່? 2 ແມັດ 2 ແມັດ ລົງຊິແມັດປາຍ ຄວາມເລິກເດ້. ເລືອກໄປ 2 ແມັດ 2 ແມັດກໍລຶບເຈົ້າເຮີ້ຍ ເຕະຈຸກີປາຍຕີ ຄວາມເລິກ ເດຕະລັກ ແມັດໜຶ່ງ ແມັດປາຍເນາະ 1 ແມັດ 80 85 ໃຫ້ຕີຈຸກີ ແຕ່ວ່າ 2 ແມັດ ປະມານ 2 ແມັດ ເລິກນະ ເລິກລະ ແມ່ນຍາວ ເລິກ ຄວາມຍາວນີ້ 2 ແມັດໄດ້ບໍ່ ຄວາມເລິກນີ້. ແມັດໜຶ່ງ ແມັດໜຶ່ງ ແລ້ວກໍເຈາະ. ຄວາມເລິກລະ 2 ແມັດ ຍາວລະ 2 ແມັດ. ເຮີ້ຍ ກິນປານອງ ໄປຍ່າງເລີຍ ໄປຍ່າງເລີຍ. ຕົ້ນໄມ້ ເອົາ ທຸກຄົນ ກໍຄືຕ້ອງຖືເຫຼົ້າມາພ້ອມທຸກຄົນ. ຄັນບໍ່ຖືເຫຼົ້າກໍບໍ່ໄດ້ຕາມປະເພນີ. 4 ແມັດ ເອົາໄປຍ່າງ. ຄວາມຍາວລະ 2 ແມັດ ຄວາມເລິກລະ 2 ແມັດ ມີ 4 ແມັດ. ອັນກັນເດີລະເດີ ອັນກັນຮູລະຮູ. ປະມານແມັດປາຍທຸກຄົນ ໜ້າຈະແມ່ນແມັດຫ້ານີ້ແຫຼະ. ດຳ ເຂົາຮ້ອງເພງກັນບໍ່? ທອງດຳແຫຼະ. ຕາເຈະໆ ນັ້ນເຫລອ ອຽນເອົາກັນເຫລອ. ແນະ ແຕ່ປາຍມາກໍກິນກັນເຖາະ. ທຳລົງ ອາທິຈັບໂຊ ຈັບໂຊ. ລຽບເລີຍບໍ່? ເຂົ້າໃຈເດ້ ວ່າຂຸດນີ້ ຮະ ບໍ່ແມ່ນເຄີຍຂຸດໄດ້ເນາະ. ປາດ ທຸກຄົນເອີຍ ປະມານແມັດໜຶ່ງນະ ຄວາມເລິກກະປະມານແມັດໜຶ່ງ ແລະ ຄວາມຍາວກະ 2 ແມັດ. ແລ້ວກະມັນມີເຄື່ອງແດ່ທີ່ເຂົາເຈົ້າຊິໃສ່ນຳ. ກາຍວຽກຄ່ອຍບໍ່? ຄ່ອຍເດ້. ຄ່ອຍ ມັນຊ່ວຍຕິ ຊ່ວຍຕິ. ແຕ່ວ່າເຄີຍກ່ອນແລ້ວຂຸດ. ມາເອີຍ ບັງແອມເດີ. ໃສ່ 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 ໃສ່ລະປໍ. ຈິງເວົ້າລະເປົ້າເດ້. ອີຕົວ ຢ່າເວົ້າ ຢ່າເວົ້າ ຢ່າເວົ້າ. ກູຊິຕາມມານະ. ໄປເດ້ ໄປ ໄປຂ້າງໃນເດີ ສົ່ງສະການ. ມັນເລີຍອາຍຸອັນ 95 ປີ. ເອີຍ ເຖົ້າຊື່ ອຳນາດ ເອີມນະ ບ້ານແມວລະຈະເຖົ້າເກີ ເອີມນະສະເລຍ ອາຍະນັ້ນເດີ. ເປຍບອງ ປິງບັງນະວ່າ ນະປິງບັງນະ. ແຈ້ງຊົນລະ ນັດຕະມິນ ແຈ້ງໂຄງໂຄງ. ປິງຍາວຈານາ. ຢາກໃຫຍ່ຈອກ ປິງໝູ່ກັນເນາະ ໝູ່ກັນຕະໂກກີ. ມອນນີ້ເພິ່ນບອກອັນດັງເລີຍເພງ ດັງເພງ ເຕາະເລີຍ. ເອົາ ຈົວະ ອັນນີ້ ເອົາ ຈົວະໄປເຫີ ເທີມລະ. ເກະເຫີມຍຳ ມາເບິ່ງ ແກະແນ່ແຕ່ ແກະແນ່ ເຈີ ເຈີຢູ່ເຫີມ ເຫີມຕິ ເຫີມຕິ ກະກະ ກະກະຢູ່ປານໃນເຫຼືອ ເບິ່ງຍຳ ບໍ່ຕ້ອງມ່ວງໃຫ້ບຸນກັນ ວ່າຕັກໃຫ້ມີເບິ່ງ ໃຫ້ນີ້ນັ້ນນະ ໃຫ້ເມຍເຮັດແຕ່ ບໍ່ໃຊ່ກັນ ເຈະນະເຕາະ ລົກ ຢ່າລົກ ລົກ ຢ່າລົກ ເຈະໝົດຢູ່ ມ່ວງມາງຈະບໍ່ດັກ. ຕອນນີ້ກະເຂົາເຈົ້າກະກຳລັງຂຸດທຸກຄົນ ຊາວບ້ານ ຫຼືວ່າເຂີຍກຳລັງຂຸດ. ດຽວບ່າວວົງກະຊິໄປເບິ່ງເຂົາເຈົ້າເຮັດເສັ້ນທາງນີ້ ເສັ້ນທາງກະຊິເອົາລົດໄຖມາທຸກຄົນ ຊິເອົາລົດໄຖມາເລີຍພີ້. ໂອ້ ພໍດີ ພໍດີລົດໄຖເລີຍ. ຮະ? ເຈີ ເຈີ ຂອບໃຈ. ຕົນງວຍແມ່ ໂດນເຈີ ໂດນງວຍ. ປ້າ ທຸກຄົນ ນີ້ ເຂົາເຈົ້າກໍຈະເຮັດເສັ້ນທາງມາແຕ່ໂຮງຮຽນ. ເອົາ ທຸກຄົນ ນີ້ ອໍ ເສັ້ນທາງນີ້ກໍມາແຕ່ໂຮງຮຽນເລີຍເນາະ. ເອົາ ກອກໄປໂລດ. ພຸ້ນ ແຊບໆ ທຸກຄົນ ຍາມເຊົ້າໆ ຜູ້ໃດກໍຍັງບໍ່ທັນໄດ້ກິນເຂົ້າ. ອັນນີ້ທຸກຄົນ ອັນນີ້ກໍຈະເປັນບ່ອນທີ່ເຂົາເຈົ້າຈະເອົາໄວ້ຟືນຂອງຄົນທີ່ວ່າຕາຍແລ້ວທຸກຄົນ. ນີ້ກໍຕ້ອງກະກຽມໄວ້ແບບຊີ້ແຫຼະທຸກຄົນ ນີ້ ແບບຊີ້ເລີຍນີ້ ຕ້ອງໄດ້ກະກຽມທຸກຄົນ ພຸ້ນ. ແລະໂຕນີ້ກໍເປັນເຮືອນຂອງຜີທຸກຄົນ ທີ່ຈະເອົາໄວ້ ຖ້າວ່າເຂົາເຈົ້າແບບໄຮ່ງົວ ຫຼື ໄຮ່ຄວາຍ ເຂົາເຈົ້າຈະເອົາໄວ້ຈຸດນີ້. ແລ້ວກະຈຸດນີ້ກໍເປັນຄອກ ເປັນຄອກຂອງ ເອີ້ນວ່າຜີຄົນທີ່ວ່າຕາຍທຸກຄົນ ເພາະວ່າໃນເຮືອນຄົນທີ່ວ່າຕາຍນະ ມັນຕ້ອງມີຄອກງົວຄອກແບ້ທຸກຄົນ ກໍຄືຈຸດນີ້ເລີຍ. ເອົາ ທຸກຄົນ ກໍຄືຜູ້ໃດທີ່ວ່າມາຝັງຜີແລ້ວ ຕ້ອງໄດ້ມີຟືນ ມີຟືນໃຫ້ມັນທຸກຄົນ. ນີ້ ກະໄມ້ໂຕທີ່ວ່າມັນແຫ້ງ ກະຕ້ອງແບບວ່າສາມ ມັນເປັນຂີກທຸກຄົນ ກໍຄືສາມລຳນະ ສາມລຳທຸກຄົນ ແລ້ວກະ ກໍຄືສາມລຳ ແລ້ວກະມັນຈະມີໄມ້ທີ່ວ່າແບບໄມ້ເປັນທຸກຄົນ ຄືໄມ້ຈັ່ງຊີ້ນະ ໄມ້ຈັ່ງຊີ້. ເອົາ ຈັ່ງໃດບ່າວວົງກໍຊິໄດ້ເອົາໄມ້ທີ່ຕາຍແລ້ວທຸກຄົນ. ອັນນີ້ກໍເດັດແລ້ວທຸກຄົນ ເຫັນບໍ່ ເຂົາເຈົ້າກໍຈະເອົາຟືນ ເອົາຟືນມາໄວ້ຈຸດນີ້ແຫຼະທຸກຄົນ ກໍຄືຟືນທີ່ຄົນທີ່ມັນຕາຍແລ້ວທຸກຄົນ. ເອົາ ຈັ່ງໃດກໍບ່າວວົງກໍມີຄືກັນທຸກຄົນ. ເອົາຈຸດນີ້ເນາະ ຈຸດທີ່ເຂົາກະຍັງບໍ່ໄດ້ໃຊ້ທຸກຄົນ. ຕາຣັງເອີຍ ເອົາ ນາຍອຸ້ຍແມ່ນ ຕອນນີ້ກະຊິສຳເລັດແລ້ວທຸກຄົນ 90 ເປີເຊັນ 90 ເປີເຊັນ ຊິເຂົ້າ 100 ເປີເຊັນແລ້ວ. ເທັກເບິ່ງ ເທັກເບິ່ງ ພໍດີ ພໍດີ ພໍດີເລີຍໂຕນີ້. ຄັກໆ ຄົມຄັກ ງາມ ເຕະງາມ. ເນີມຊະ ເອົາ ອາຈານ ເທັກເບິ່ງອາຈານ ແດ່ ຕະກະອາຊາວ່າ. ອ້າວ ທຸກຄົນ ຕອນນີ້ກະຊິໄດ້ກັບແລ້ວ ຫຼັງຈາກເຮົາຂຸດຂຸມມາແລ້ວ ກະປະມານ 11 ຫຼືວ່າ 12 ໂມງ ກະຊິໄດ້ໄປສົ່ງສະການແລ້ວ. ໂອ້ຍ ມາເດີ ມາຟັງລຳອ້າຍ ໂອ້ຍ ຄຳງາມ ໂອ້ຍ ຄົນງາມເອີຍ ລຳຕັ້ງໄວ້ອ້າຍຊິເລີຍ ລຳລາວນໍແມ່ນຫວານ ບໍ່ຫັນກັນຕັ້ງໝັ້ນປະຕູໃດ. ມານ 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 ມານຕະເລຍ ທຸກຄົນ. ຕອນນີ້ກະ ເຮົາກະໄປຂຸດຂຸມລຽບຮ້ອຍທຸກຄົນ ກະທັງໝູ່ບ້ານ ໃນໝູ່ບ້ານອາລອງກະໄປຂຸດຂຸມເປັນທີ່ລຽບຮ້ອຍແລ້ວ. ຫຼັງຈາກເຂົາເຈົ້າໄປຂຸດຂຸມແລ້ວ ກະຊິໄດ້ໄປສົ່ງສະການທຸກຄົນ ໄປສົ່ງສະການກ່ອນ ຊິກິນເຂົ້າ. ຫຼັງຈາກນັ້ນກະລຽບຮ້ອຍແລ້ວທຸກຄົນເອີຍ ກະເປັນການທຳພິທີຝັງສົບໃນມື້ນີ້ກະສຳເລັດທຸກຄົນ. ຈັ່ງໃດກະໄປຮັບຊົມຄລິບໜ້າທຸກຄົນ. ຄລິບນີ້ກະຊິພໍສ່ຳນີ້ກ່ອນທຸກຄົນ.